ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ມາພໍ້ກັນອີກແລ້ວກັບບ່າວວົງ. ມື້ນີ້ພາພີ່ນ້ອງ ຫຼືວ່າ FC ເຂົ້າຄົວ ແຕ່ງຢູ່ແຕ່ງກິນຕອນເຊົ້າພີ່ນ້ອງ. ກຳລັງຊິຈີ່ໝາກພິກ ຫຼືວ່າໝາກເຜັດ ເອົາໄປຕຳແຈ່ວ ແລ້ວກະມີຍ່າງເນື້ອ ຫຼືວ່າຍ່າງຊີ້ນພີ່ນ້ອງ ຊີ້ນງົວ ເນື້ອງົວ ແລ້ວກະຈີ່ຫອມ ປີ້ງຫອມ ບໍ່ແມ່ນຈີ່ ເອົາໄວ້ຕຳແຈ່ວ. ນີ້ ອັນນີ້ກໍຍ່າງເນື້ອ. ກິນອາຫານເຊົ້າກ່ອນ ມື້ນີ້ຊິກິນແຕ່ເຊົ້າເດ້ ກໍບໍ່ເຊົ້າເດ້ ຕອນນີ້ກໍຊິເຂົ້າ 8 ໂມງແລ້ວພີ່ນ້ອງ ປະມານ 7 ໂມງປາຍ. ພໍ່ກັບແມ່ກໍພາກັນອອກໄຮ່ອອກນາ ນາສອງທົ່ງແບ່ງກັນທົ່ງລະຄົນພີ່ນ້ອງ ພໍ່ບ່າວວົງອອກອີກທົ່ງໜຶ່ງ ແມ່ບ່າວວົງກໍອອກອີກທົ່ງໜຶ່ງ. ແຕ່ວ່າມື້ນີ້ບ່າວວົງກໍຊິເດີນທາງໄປສະຫວັນ ຫຼືວ່າໄປໃນເມືອງ ຫຼືວ່າໄປໃນໂຕຈັງຫວັດສະຫວັນນະເຂດພີ່ນ້ອງ. ຕອນນີ້ກໍກຳລັງຍ່າງເນື້ອຢູ່. ດຽວມື້ນີ້ມີເມນູໄຂ່ຈຽວນຳພີ່ນ້ອງ ຊິທອດໄຂ່ ຫຼືວ່າໄຂ່ຈຽວ ຄິດຢາກແມ ບໍ່ໄດ້ກິນດົນແລ້ວໄຂ່ຈຽວ. ແຕ່ວ່າບ່າວວົງເປັນຄົນເຮັດ ທອດໄຂ່ ຫຼືວ່າໄຂ່ຈຽວບໍ່ແຊບແມ ແປກແມ. ຄັນຜູ້ອື່ນທອດຄືວ່າແຊບໆ ບັດມາທອດກິນເອງກໍຄືວ່າບໍ່ແຊບ ເປັນນຳຫຍັງນໍ ຫຼືວ່າເປັນນຳປາກເຈົ້າຂອງ. ດຽວຖ້ານ້ຳມັນຮ້ອນກ່ອນພີ່ນ້ອງ ຈັ່ງເອົາໄຂ່ລົງ. ຕອນນີ້ກຳລັງຄ້າງໝໍ້ໃສ່ນ້ຳມັນ ຕຽມໂຕຊິເຮັດໄຂ່ຈຽວ. ໃສ່ໄຂ່ລົງໄປພີ່ນ້ອງ ກິ່ນຫອມເລີຍ. ບໍ່ແມ່ນເມນູປະຢັດເດ້ ໄຂ່ໜ່ວຍໜຶ່ງກໍ 5000 ພີ່ນ້ອງ ໜ່ວຍລະ 5000 ຊື້ເປັນແຕະ ແຕະໜຶ່ງ 50000 ກໍປະມານ 70 ບາດເດ້ພີ່ນ້ອງ ແຕະ 70 ບາດ ທີ່ບ່າວວົງຊື້ມາກ່ອນໜ້ານີ້ລະພີ່ນ້ອງ ຍັງບໍ່ເບິດເດ້ ກໍຍັງສອງໜ່ວຍສຸດທ້າຍ ກໍເລີຍເອົາມາທອດກິນ ຫຼືວ່າເອົາມາຈຽວກິນ. ຈຽວໄຂ່ຢູ່ລາວເພິ່ນຊິເອີ້ນວ່າຈືນໄຂ່ພີ່ນ້ອງ ຈືນໄຂ່. ພວກທອດນີ້ ຄຳວ່າທອດ ຫຼືວ່າຈຽວ ຢູ່ລາວເພິ່ນຊິເອີ້ນວ່າຈືນ. ເອົາ ໝົດແລ້ວແມ ໂອ້ຍ ກູເປັນແຜ່ນຊ້ຳແມ. ເສຍດາຍບໍ່ມີຜັກຄາໃສ່ພີ່ນ້ອງ ມີຜັກຄາໃສ່ນີ້ແຊບເດ້. ໄຂ່ຈຽວຫອມໆ ໜ້າຈະເປັນໄຂ່ເກົ່າພີ່ນ້ອງ ເພາະວ່າປອກອອກມາກໍຮູ້ເລີຍວ່າເປັນໄຂ່ເກົ່າ ໜ້າຈະເປັນໄຂ່ດົນແລ້ວເດ້ນີ້ ເພາະວ່າປົກກະຕິຖ້າໄຂ່ໃໝ່ ຫຼືວ່າໄຂ່ທີ່ໄກ່ໄຂ່ອອກມາໃໝ່ໆ ເວລາເຮົາປອກໄຂ່ມາ ໄຂ່ເຫຼືອງຈະເປັນກ້ອນເດ້ ແຕ່ວ່າໄຂ່ເຫຼືອງອັນເປັນນ້ຳພີ່ນ້ອງ ໜ້າຈະເປັນໄຂ່ເກົ່າ. ເຊັງເປັດແມ ຖືກໄຂ່ເກົ່າອີກລະ. ໂອເຄພີ່ນ້ອງ ໜ້າຈະພໍລະ ດຽວບ່າວວົງຕັກໃສ່ຈານກ່ອນພີ່ນ້ອງ. ສະບາຍດີພີ່ນ້ອງ ມາພີ່ນ້ອງກິນເຂົ້ານຳກັນກັບບ່າວວົງ. ມື້ນີ້ໄດ້ເມນູທອດໄຂ່ ຫຼືວ່າໄຂ່ຈຽວ ແລ້ວກະມີຍ່າງເນື້ອນຳພີ່ນ້ອງ. ຍ່າງເນື້ອ ຫຼືວ່າປີ້ງຊີ້ນ ຢູ່ລາວເພິ່ນວ່າປີ້ງຊີ້ນພີ່ນ້ອງ. ແລ້ວກະມີແຈ່ວ ຫຼືວ່ານ້ຳພິກ. ທີ່ບ່າວວົງຕຳເອງກີ້ນີ້ ແລ້ວກໍມີໜໍ່ໄມ້ຕົ້ມ ຕົ້ມໜໍ່ໄມ້ ໜໍ່ໄມ້ຕົ້ມ. ມາພີ່ນ້ອງ ກິນເຂົ້າເຊົ້ານຳກັນ. ໂອ້ ພັດລົມກັນແມ່. ກິນເຂົ້າເຊົ້ານຳບ່າວວົງພີ່ນ້ອງ ມີແຕ່ອາຫານແຊບໆເດ້ມື້ນີ້. ມື້ນີ້ມີເນື້ອນຳເດ້ ນີ້ເນື້ອ. ກິນເຂົ້າເຊົ້າຜູ້ດຽວອີກແລ້ວ ພໍ່ກັບແມ່ກະໄປນາພີ່ນ້ອງ. ກັບປົກກະຕິແຕ່ລະມື້ກະແບບນີ້ລະ ຕື່ນບໍ່ທັນເພິ່ນ 5 ໂມງເພິ່ນກະໄປແລ້ວເດ້. ເສຍດາຍ ບໍ່ມີແຈ່ວເພຍແມ່ພີ່ນ້ອງ ບໍ່ມີແຈ່ວຂົມ. ແບບ ມື້ນີ້ຊິມາກິນໂຊໃຫ້ພີ່ນ້ອງເບິ່ງ. ແຕ່ວ່າບ່າວວົງກໍກິນໂປຣຕີນໄປແລ້ວຫວ່າງເຊົ້ານີ້. ໂປຣຕີນ ຫຼືວ່າອາຫານເສີມ. ຍ່າງເນື້ອ ສິ່ງທີ່ຄູ່ກັນກໍຄືແຈ່ວເພຍ ຫຼືວ່າແຈ່ວຂົມພີ່ນ້ອງ ແຊບ ແຕ່ວ່າບໍ່ມີເພຍແມ ເສຍດາຍ ເບິດກ່ອນ. ແມງວັນກໍມາອີກແລ້ວ ໄປ ດຽວເຂົ້າມາ. ແຊບ ກິນຜູ້ດຽວກໍແຊບເດ້ ມັນຂຶ້ນກັບຈິດໃຈເຮົາພີ່ນ້ອງ. ຖ້າວ່າຈິດໃຈເຮົາແຊບ ຫຼືວ່າແຊບ ມັນກໍແຊບ ຖ້າວ່າຈິດໃຈເຮົາວ່າບໍ່ແຊບ ມັນກໍບໍ່ແຊບເດ້. ຢູ່ໜ້ອຍຢູ່ຫຼາຍກໍມີສ່ວນບໍ່ ກໍມີສ່ວນ. ຢ້ານ FC ເຫງົາ ດຽວບ່າວວົງຊິມາເລົ່າເຫດຜົນເປັນຫຍັງວ່າບ່າວວົງຈຶ່ງອອກຈາກວຽກປະຈຳ. ດຽວຊິມາບອກເຫດຜົນພີ່ນ້ອງ. ເຫດຜົນຫຼັກໆກໍມີຢູ່ສອງຢ່າງ. ແລ້ວກິນຍາກກັບພີ່ນ້ອງ ມັນຈະແຂງຄໍ. ກໍຄືບ່າວວົງໄດ້ສະໝັກເຂົ້າເຮັດວຽກຢູ່ບໍລິສັດແຫ່ງໜຶ່ງ ກ່ຽວກັບໂທລະສັບມືຖືພີ່ນ້ອງ. ຕຳແໜ່ງທີ່ບ່າວວົງໄປສະໝັກກໍຄືເປັນເຊວ. ເຊວມີໜ້າທີ່ຢູ່ສອງໜ້າທີ່ຫຼັກໆ ຄື ໜຶ່ງ ມີໜ້າທີ່ເດີນທາງໄປຮ້ານຄ້າ ແຕ່ລະຮ້ານຄ້າຕ່າງໆ. ບ່າວວົງຮັບຢູ່ສາມເຂດສາມອຳເພີພີ່ນ້ອງ ສາມເຂດສາມອຳເພີ. ໜຶ່ງ ອຳເພີໄຊພູທອງ, ອຳເພີບ້ານເກດພໍຫຼາຍນະພີ່ນ້ອງ ຫຼືວ່າອຳເພີທີ່ພະທາດໂພນຕັ້ງຢູ່ຫັ້ນລະພີ່ນ້ອງ. ສອງ ປາກຊ່ອງ ສອງຄອນ ກໍຄືອຳເພີເຈ້ອຳມາລານັ້ນລະ. ສາມ ອຳເພີທ່າວັງທອງ ກໍອຳເພີທີ່ບ່າວວົງຢູ່ນີ້ລະພີ່ນ້ອງ. ຮັບຜິດຊອບຢູ່ສາມເຂດສາມອຳເພີ. ແຕ່ລະມື້ຕ້ອງໄດ້ໄປຫາຮ້ານຄ້າແຕ່ລະຮ້ານ ແຕ່ລະຮ້ານ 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 ໄປພູດຄຸຍ ໄປໂອ້ລົມ ໄປເວົ້າ ເວົ້າແນວໃດກໍໄດ້ ເວົ້າວິທີໃດກໍໄດ້ ໃຫ້ຮ້ານຄ້າສັ່ງເຄື່ອງນຳບໍລິສັດ ເພາະວ່າເຊວຍອດໄດ້ມາຈາກ ຍອດທີ່ເຮົາໄດ້ນະ ມາຈາກຄ່າຄອມມິດຊັນ ຫຼືວ່າ ເປີເຊັນການຂາຍພີ່ນ້ອງ. ເຊວເພິ່ນຊິຕັ້ງເປົ້າໃຫ້ພີ່ນ້ອງ ແຕ່ລະເດືອນ ແຕ່ລະເດືອນ ແຕ່ລະຄົນຈະມີເປົ້າ ກໍຄືສົມມຸດເຂດບ່າວວົງ ເດືອນ 6 ບໍລິສັດຊິຕັ້ງເປົ້າສັ່ງໃຫ້ຢູ່ 200 ເຄື່ອງ. ມັນຊິມີສອງເປົ້າ ເປົ້າສັ່ງກັບເປົ້າຂາຍ. ເປົ້າສັ່ງນັ້ນເປັນຂອງເຊວ ເປົ້າຂາຍນີ້ເປັນຂອງ PC. PC ຄືຫຍັງ? PC ກໍຄືພະນັກງານທີ່ຢືນຂາຍຢູ່ຕາມເຄົາເຕີ ຫຼືວ່າໃນຕູ້ຫັ້ນແຫຼະພີ່ນ້ອງ. PC ມີໜ້າທີ່ແຕ່ຂາຍໂທລະສັບ. ເຊວມີຢູ່ສອງໜ້າທີ່ ຄື ໜ້າທີ່ທີໜຶ່ງກໍຄື ເຂົ້າກໍຊິອອກຈາກປາກແລ້ວ. ໜ້າທີ່ທີໜຶ່ງກໍຄື ໄປໂອ້ລົມ ໄປເລາະຫາຮ້ານຄ້າໃຫ້ເຂົາເຈົ້າສັ່ງເຄື່ອງນຳເຮົາ ເພາະວ່າລາຍໄດ້ຫຼັກໆຂອງເຊວມາຈາກຄ່າຄອມມິດຊັນ ຫຼືວ່າເປີເຊັນການຂາຍ. ໜ້າທີ່ທີສອງຂອງເຊວກໍຄື ເບິ່ງຄວາມເປັນລະບຽບຮຽບຮ້ອຍ ແລ້ວກໍເບິ່ງແຍງ PC ຫຼືວ່າດູແລ PC ພີ່ນ້ອງ. ແບບໃດ? ກໍຄືເຮົາແຕ່ລະມື້ເຮົາຕ້ອງໄປເຊັກເຄື່ອງ ໄປເຊັກເຄື່ອງ ໄປກວດຕູ້ວ່າເຂົາເຈົ້າຈັດຕູ້ເປັນລະບຽບບໍ່? ມີລຸ້ນໃດທີ່ຂາດບໍ່? ມີລຸ້ນໃດທີ່ບໍ່ພໍບໍ່? PC ແຕ່ງໂຕຖືກລະບຽບຕາມບໍລິສັດບໍ່? PC ບໍລິການລູກຄ້າໄດ້ບໍ່? PC ມີບັນຫາຫຍັງບໍ່? ເປັນໜ້າທີ່ຂອງເຊວທີ່ໄປແກ້ໄຂໃຫ້ບັນຊີ ໃຫ້ບັນຊີເລີຍ ໄປແກ້ໄຂບັນຫາໃຫ້ PC. ອັນນີ້ໜ້າທີ່ຂອງເຊວກໍມີສອງໜ້າທີ່ຫຼັກໆ. ໜຶ່ງກໍຄື ບໍ່ ກໍເວົ້າໄປແລ້ວມັນຊິເວົ້າຊ້ຳເນາະພີ່ນ້ອງ ມັນຊິຍາວ ກໍຕາມນັ້ນພີ່ນ້ອງ. ເປັນເລື່ອງທີ່ແບບ ເລື່ອງເບິ່ງແຍງ PC ນີ້ເປັນເລື່ອງທີ່ປວດຫົວສຸດໆ ເພາະວ່າບາງຄົນກໍບໍ່ຮູ້ເດ້ ບາງຄົນກໍເຂົ້າໃໝ່ ບາງຄົນກໍບໍ່ເປັນວຽກ ກໍເປັນໜ້າທີ່ຂອງເຊວໄປສອນ PC ໄປບອກ PC ວ່າໃຫ້ເຮັດແບບນັ້ນ ບໍລິການແບບນັ້ນກັບລູກຄ້າ ບອກແບບນັ້ນກັບລູກຄ້າ. ແລ້ວກະໜ້າທີ່ຕໍ່ມາຂອງເຊວ ດຽວເອົາມີສາມໜ້າທີ່ພີ່ນ້ອງ. ສາມ ກໍຄືກວດສະຕັອກເຄື່ອງຢູ່ໃນຕູ້ຂອງ PC ນັ້ນລະ ບອກວ່າລຸ້ນໃດຂາດ ລຸ້ນໃດບໍ່ມີ ລຸ້ນໃດບໍ່ໄດ້ວາງໃນຕູ້ ກໍໃຫ້ຮ້ານຄ້າ ກໍໄປລົມຮ້ານຄ້າ ໃຫ້ຮ້ານຄ້າສັ່ງເຄື່ອງລົງມາ. ແລ້ວກໍບ່າວວົງກໍຊິມາບອກສອງເຫດຜົນຫຼັກໆທີ່ອອກຈາກວຽກ. ໜຶ່ງ ບໍລິສັດຊິປັບປ່ຽນໃໝ່ ຄືຊິບໍ່ເອົາລຸ້ນລາຄາທີ່ຖືກໆມາຂາຍແລ້ວ ກໍຄືລຸ້ນທີ່ຖືກໆແມ່ນເລີ່ມຕົ້ນແມ່ນ 3,000 ບາດພີ່ນ້ອງ 3,000 4,000. ເຂດບ່າວວົງສ່ວນຫຼາຍຈະໄດ້ຂາຍແຕ່ລຸ້ນລາຄາ 3,000 ຫາ 4,000 ພີ່ນ້ອງ. ລຸ້ນລາຄາ 6 7 8,000 ຫຼື 10,000 20,000 ແມ່ນບໍ່ໄດ້ ເພາະວ່າລູກຄ້າສ່ວນຫຼາຍຢູ່ເຂດບ່າວວົງຮັບຜິດຊອບແມ່ນເປັນຊາວໄຮ່ ຊາວນາ ຊາວສວນ. ສະນັ້ນ ເຂົາເຈົ້າຈະນິຍົມລຸ້ນທີ່ລາຄາຖືກ ກໍຄືເລີ່ມຕົ້ນຢູ່ 3,000 ແຕ່ວ່າມັນກໍປັບຂຶ້ນທຸກແບຣນເດ້ພີ່ນ້ອງ ບໍ່ມີແຕ່ແບຣນບ່າວວົງ ແບຣນອື່ນກໍປັບລາຄາຂຶ້ນເບິດ ກໍຄືຊິບໍ່ເອົາລຸ້ນລາຄາຖືກມາຂາຍແລ້ວ ເລີ່ມຕົ້ນແມ່ນ 5,000. ຈາກກາບທີ່ສູງປູດ ມັນກໍຕົກລົງມາບຶບພີ່ນ້ອງ ຍອດຂາຍ ຍອດສັ່ງບ່າວວົງ ຍອດຂາຍບ່າວວົງ ຕົກທັງຍອດສັ່ງ ຕົກທັງຍອດຂາຍ ເພາະວ່າລາຄາມັນສູງ ເຂົາເຈົ້າກໍໄປເລືອກແບຣນອື່ນ ແບຣນອື່ນກໍສູງ ແຕ່ວ່າກໍຖືກກວ່າແບຣນເຮົາເດ້ ເພາະວ່າ ບໍ່ວ່າຊິເປັນ PC ຫຼືເຊວ ກໍໄດ້ເງິນມາຈາກຍອດສັ່ງ ແລ້ວກໍຍອດຂາຍ. ເງິນເດືອນກໍບໍ່ໄດ້ແພງ ກໍຄືພີ່ນ້ອງຮູ້ນັ້ນລະ ເລີ່ມຕົ້ນກໍ 2.5 ລ້ານ 3 ລ້ານ 4 ລ້ານ ກໍປະມານນີ້. ບ່າວວົງກໍຄືກັນ ເງິນເດືອນບ່າວວົງກໍບໍ່ໄດ້ສູງເດ້ພີ່ນ້ອງ 4 ລ້ານ ແຕ່ວ່າມາໄດ້ມາບວກຄ່າຄອມມິດຊັນ ຄ່າຍອດຂາຍ ຍອດສັ່ງ ກໍບວກກັນປະມານໝື່ນປາຍ 13,000 14,000 ພີ່ນ້ອງ ກໍປະມານ ກໍຖືວ່າແພງຢູ່. ນີ້ຄືເຫດຜົນແລກ ກໍຄືບໍລິສັດປັບປ່ຽນໃໝ່ ບໍ່ເອົາເຄື່ອງທີ່ລາຄາຖືກມາຂາຍ ເຮັດໃຫ້ຍອດຂາຍຂອງເຂດບ່າວວົງມັນຕົກອູບລົງມາ. ເຫດຜົນທີສອງ ອັນນີ້ເຫດຜົນຫຼັກໆເດີພີ່ນ້ອງ ອັນນີ້ເຫດຜົນຫຼັກໆກໍຄື ແຕ່ລະເດືອນມັນຈະມີລຸ້ນໃໝ່ອອກມາພີ່ນ້ອງ ກໍຄືແຕ່ລະແບຣນ ແຕ່ລະແບຣນມັນຊິອອກແຂ່ງກັນ. ໃນສົມມຸດ Oppo ອອກໃໝ່ Samsung ກໍຊິອອກໃໝ່ Infinix ກໍຊິອອກໃໝ່ ມັນແຂ່ງກັນເດ້ Vivo ກໍຊິອອກໃໝ່ ມັນແຂ່ງກັນທຸກແບຣນ ທຸກແບຣນ. ແຕ່ບັນຫາມັນຊິມາໜັກຢູ່ທີ່ເຊວ ໜັກແບບໃດ? ກໍຄືຄັນລຸ້ນທີ່ອອກໃໝ່ ລຸ້ນທີ່ອອກໃໝ່ ບໍລິສັດທີ່ຕັ້ງເປົ້າໃຫ້ ອັນນີ້ຕ່າງກັບເປົ້າລວມເດ້ພີ່ນ້ອງ ອັນນີ້ເປົ້າສະເພາະເຈາະຈົງ ກໍຄືສົມມຸດລຸ້ນນີ້ອອກມາ ບໍລິສັດທີ່ຕັ້ງເປົ້າໃຫ້ວ່າ ສົມມຸດບໍລິສັດຕັ້ງເປົ້າໃຫ້ບ່າວວົງລຸ້ນນີ້ 20 ເຄື່ອງ ເອົາ 10 ເຄື່ອງກໍໄດ້ ຫຼຸດລາຄາ 20,000 ປາຍ. ອັນນີ້ລາຄາ 20,000 ປາຍ ເຂດບ່າວວົງໄດ້ຢູ່ 10 ເຄື່ອງ. ບ່າວວົງກໍມີໜ້າທີ່ໄປລົມຮ້ານຄ້າ ໄປພູດຄຸຍກັບຮ້ານຄ້າ ໃຫ້ຮ້ານຄ້າສັ່ງເຄື່ອງນຳເຮົາ ເພາະວ່າເຮົາກໍມີເປີເຊັນເດ້. ມັນຊິມີຂໍ້ບັງຄັບກໍຄື ຖ້າບ່າວວົງໄດ້ຍອດສັ່ງ ຫຼືວ່າຍອດຈອງພີ່ນ້ອງ ບໍລິສັດຊິໄລ່ເງິນໃຫ້ໜ່ວຍລະ 50 ພັນ. ແຕ່ກັບກັນ ຖ້າວ່າບ່າວວົງບໍ່ໄດ້ຍອດສັ່ງຍອດຈອງ ເຂົາເຈົ້າກໍຊິຕັດເງິນເຮົາຄືກັນໜ່ວຍລະ 50 ພັນ. ບ່າວວົງຈື່ໄດ້ຢູ່ພີ່ນ້ອງ ລຸ້ນນັ້ນນັ້ນ ລຸ້ນລາຄາ 20,000 ນັ້ນ ບ່າວວົງໄດ້ຢູ່ສອງເຄື່ອງນີ້ລະ ເພາະວ່າເຂດແຖວນອກເຂົາເຈົ້າບໍ່ຄ່ອຍນິຍົມເອົາມາຂາຍໃນລຸ້ນລາຄາແພງ. ສອງເຄື່ອງ ສອງເຄື່ອງກໍໄດ້ຢູ່ແສນໜຶ່ງ. ການນັ້ນກໍຖືກຕັດພີ່ນ້ອງ ມາບວກມາລົບຄູນແລ້ວກໍບ່າວວົງກໍຖືກຕັດເງິນຫຼາຍຢູ່. ແລະເດືອນຕໍ່ໄປກໍມີລຸ້ນໃໝ່ມາອີກແລ້ວ ແຕ່ວ່າລຸ້ນນີ້ເປັນລຸ້ນທີ່ລາຄາຖືກເດ້ພີ່ນ້ອງ ລາຄາເລີ່ມຕົ້ນດ້ວຍ 4,000 ລາຄາເລີ່ມຕົ້ນດ້ວຍ 4,000. ບ່າວວົງກໍມີເປົ້າມາຄືກັນ ໂຕນີ້ເປົ້າກໍຊິຫຼາຍເດ້ ເພາະວ່າລາຄາບໍ່ແພງເດ້ ລາຄາ 4,000 ກໍເຂດບ່າວວົງຈື່ໄດ້ຢູ່ປະມານ 130 ເຄື່ອງ 130 ເຄື່ອງ. ບ່າວວົງກໍມີໜ້າທີ່ໄປແບບເກົ່າພີ່ນ້ອງ ຖ້າວ່າບ່າວວົງເຮັດໄດ້ກໍເພິ່ນຊິໄລ່ເງິນໃຫ້ໜ່ວຍລະ 50 ພັນ ຖ້າວ່າບ່າວວົງເຮັດບໍ່ໄດ້ ເພິ່ນກໍຊິຕັດເງິນໜ່ວຍລະ 50 ພັນ. ອັນນີ້ກໍຕ້ອງຍອມຮັບເນາະພີ່ນ້ອງ ມັນກໍໜຶ່ງມາ ມັນກໍຂຶ້ນກັບເທັກນິກຂອງເຮົາທີ່ໄປໂອ້ລົມໄປພູດຄຸຍກັບຮ້ານຄ້າວ່າເຮັດຈັ່ງໃດຮ້ານຄ້າຈັ່ງຊິສັ່ງເຄື່ອງນຳເຮົາ. ອັນນີ້ກໍມັນຂຶ້ນກັບເຮົາເອງ ບໍ່ເປັນຫຍັງ. ບັງເອີນລຸ້ນນີ້ບ່າວວົງເພິ່ນເຮັດເປົ້າແຕກພີ່ນ້ອງ ຈາກເປົ້າບ່າວວົງ 130 ເຄື່ອງ ບ່າວວົງໄດ້ຍອດສັ່ງນັ້ນ 140 ເຄື່ອງ 140 ເຄື່ອງກໍມາຄູນກັນພີ່ນ້ອງ ໜ່ວຍລະ 50 ພັນ ກໍໄດ້ຫຼາຍລ້ານຢູ່ເດ້. ມາເຮົາກໍດີໃຈແລ້ວເນາະ ເພາະວ່າເຮົາກໍຊິໄດ້ເງິນອັນຍອດສັ່ງເດ້. ອັນນີ້ບໍ່ລວມຍອດສັ່ງອັນແບຣນອື່ນ ບໍ່ແມ່ນ ບໍ່ລວມຍອດສັ່ງລຸ້ນອື່ນເດ້. ອັນນີ້ເປັນລຸ້ນທີ່ສະເພາະເຈາະຈົງ ກໍຄື 140 ເຄື່ອງນັ້ນ ບ່າວວົງເປົ້າແຕກ ກາຍວ່າເປົ້າແຕກພີ່ນ້ອງ ບໍ່ແມ່ນເປົ້າສົ່ງເດ້ ເປົ້າອັນສັ່ງ. ພໍບ່າວວົງກໍດີໃຈນະ ເພາະວ່າໄດ້ເງິນຫຼາຍລ້ານເດ້ ກັບ ງ່າຍ ມັນກໍມີຄວາມສຸກ ມັນກໍ ໂອ້ ບໍ່ຄິດວ່າຕົວເອງຊິເຮັດໄດ້ສ່ຳນີ້ ເພາະວ່າບ່າວວົງອັນໄປເລາະຮ້ານຄ້າແຕ່ລະມື້ນັ້ນບໍ່ໄດ້ຢູ່ຮ້ານເດ້ ໄປຕະຫຼອດ. ເຊວກໍຄືບໍ່ໄດ້ມີຮ້ານຢູ່ປະຈຳເດ້ພີ່ນ້ອງ ແຕ່ລະມື້ຕ້ອງເລາະໄປຕາມຮ້ານ ຕາມບ້ານ ຕາມເມືອງຕ່າງໆ ບໍ່ໄດ້ມີຮ້ານປະຈຳມານັ່ງເດ້ ບໍ່ຄືພີຊີ ເງິນນະຊິອອກ ເງິນເດືອນນະຊິອອກວັນທີ 10 ເງິນຄ່າຄອມມິດຊັນ ຫຼືວ່າເປີເຊັນນະຊິອອກວັນທີ 20 ພີ່ນ້ອງ. ວັນທີ 10 ນັ້ນເງິນເດືອນອອກແລ້ວ ໂອເຄ ບໍ່ເປັນຫຍັງ ບໍ່ຖືກຕັດ ເງິນເດືອນກໍ 4 ລ້ານ ກໍ 4 ລ້ານປົກກະຕິ. ແຕ່ມາເອະຕົງທີ່ເງິນເປີເຊັນພີ່ນ້ອງ ເງິນເປີເຊັນ ຫຼືວ່າເງິນຄ່າຄອມມິດຊັນນັ້ນ ຈາກທີ່ບ່າວວົງຊິໄດ້ເງິນຄ່າຄອມມິດຊັນລຸ້ນທີ່ບ່າວວົງເຮັດເປົ້າແຕກນັ້ນຫຼາຍລ້ານຢູ່ເດ້ ບໍ່ໃຫ້ພີ່ນ້ອງ ບໍ່ໄດ້ ບໍ່ໄດ້ຈັກກີບເລີຍ. ອ້າວ ອັນນີ້ກໍງົງຄືກັນເລີຍ ແຊັດໄປຖາມ HR HR ກໍບໍ່ໄດ້ຕອບຫຍັງ ກໍເລີຍເຂົ້າໄປເບິ່ງຢູ່ໃນແຈ້ງການ ມັນຊິມີແອັບບໍລິສັດຕ່າງຫາກພີ່ນ້ອງ ເວລາມີແຈ້ງການຫຍັງ ເພິ່ນຊິແຈ້ງການລົງແອັບນັ້ນ ຊິມີອັນບົ່ງແຈ້ງການ. ບ່າວວົງກໍເຂົ້າໄປເບິ່ງ ປາກົດວ່າແຈ້ງການນັ້ນລົບຖິ້ມແລ້ວພີ່ນ້ອງ ບໍ່ເຫັນອີ່ຫຍັງເລີຍ ບໍ່ມີຫຍັງເລີຍ. ອ້າວ ຢູ່ນີ້ກໍມີ ບາດນີ້ບ່າວວົງກໍຖາມ HR ກໍຖາມຫົວໜ້າວ່າເປັນຫຍັງຂ້ອຍຄືບໍ່ໄດ້ ເພິ່ນກໍບໍ່ຕອບແໝ HR ກໍບໍ່ຕອບ. ອ້າວ ບໍ່ວ່າແຕ່ຂອງເຊວ ຂອງພີຊີຄືກັນ ພີຊີກໍຊິມີເປົ້າຈອງຄືກັນພີ່ນ້ອງ ກໍອັນດຽວກັນກັບເຊວ. ສົມມຸດພີຊີມີເປົ້າຈອງຢູ່ 10 ເຄື່ອງ ພີຊີຕ້ອງໃຫ້ໄດ້ ເຮັດໃຫ້ໄດ້ 10 ເຄື່ອງ ຖ້າເຮັດບໍ່ໄດ້ຍອດຈອງນັ້ນກໍຊິຕັດໜ່ວຍລະ 50 ພັນ ຖ້າວ່າເຮັດຍອດຈອງໄດ້ກໍຊິໄດ້ໜ່ວຍລະ 50 ພັນ. ພີຊີກໍເຮັດເປົ້າແຕກເດ້ພີ່ນ້ອງ ເປົ້າຍອດຈອງແຕກ ກໍຄືກັນ ບໍ່ໄດ້ຄືກັນ. ອັນນີ້ນະ ມັນເຮັດໃຫ້ບໍ່ໂອເຄພີ່ນ້ອງ. ແລະເປັນຫຍັງລຸ້ນທີ່ຂ້ອຍເຮັດບໍ່ໄດ້ ເຈົ້າຄືຕັດເງິນຂ້ອຍ ບັດລຸ້ນທີ່ຂ້ອຍເຮັດເປົ້າແຕກ ເຈົ້າຄືບໍ່ໃຫ້ເງິນຂ້ອຍ? ອັນນີ້ລະເຫດຜົນຫຼັກໆທີ່ບ່າວວົງອອກ ມັນບໍ່ໂອເຄພີ່ນ້ອງ ຖາມຜູ້ໃດກໍບໍ່ຕອບແໝ ກໍເລີຍຕັດສິນໃຈອອກຈາກວຽກ ເພາະວ່າມັນບໍ່ໄດ້ພີ່ນ້ອງ ເປັນແບບນັ້ນລະ ມັນເມື່ອຍເດ້. ເພື່ອບ່າວວົງຊິໄດ້ອັນຍອດສັ່ງແຕ່ລະໜ່ວຍ ມັນບໍ່ແມ່ນເລື່ອງງ່າຍເດ້. ເຮົາຕ້ອງເລາະຕັ້ງແຕ່ເຂດໄຊພູທອງ ລົງມາທ່າວັງທອງ ຈັກກິໂລພີ່ນ້ອງ? ນັ່ງລົດມໍເຕີໄຊ ລົດປະຈຳທີ່ຂີ່ ອັນລົດທຸກມື້ນີ້ລະພີ່ນ້ອງ ທີ່ບ່າວວົງຂັບນັ້ນລະ. ບໍ່ໄດ້ມີບ່ອນພັກ ບໍ່ໄດ້ມີຮ້ານຄ້າ ບໍ່ໄດ້ມີອາຫານປະຈຳເດ້. ເຮົາຕ້ອງເລາະກິນເຂົ້າຕາມແຄມທາງ ກິນເຂົ້າຕາມຮ້ານຄ້າ ຕາກແດດຕາກຝົນ ເພື່ອຊິໄດ້ອັນຍອດຈອງ ເພື່ອຂ້ອຍຊິໄດ້ນະ ຄ່ານ້ຳມັນຂ້ອຍອີກເດ້ບັດນີ້. ແມ່ນຢູ່ ສາມາດເຄມເງິນໄດ້ ແຕ່ເຈົ້າ ເພື່ອທີ່ເຈົ້າຊິເຄມໃຫ້ຂ້ອຍ ມັນຕ້ອງ 2 ທິດ 3 ທິດ ບໍ່ໄດ້ພີ່ນ້ອງ ມັນບໍ່ໂອເຄ. ກໍຄືເຫດຜົນສອງຫຼັກຫັ້ນແຫຼະພີ່ນ້ອງ ທີ່ບ່າວວົງອອກຈາກວຽກປະຈຳ. ກໍອີ່ຕົນ PC ອີ່ຕົນເຮົານຳ PC ກໍເພື່ອຊິອັນຂາຍໄດ້ເນາະພີ່ນ້ອງ. ເພາະວ່າເງິນຫຼັກໆມາຈາກຄ່າຄອມມິດຊັນ ຫຼືວ່າເປີເຊັນການຂາຍຂອງເຮົາ. ເບິ່ງແລ້ວມັນບໍ່ໂອເຄ ບ່າວວົງກໍເລີຍຕັດສິນໃຈ get out ລາອອກຈາກວຽກເລີຍ. ລາອອກຈາກວຽກກໍມາຫຍັງ ມາເຮັດຕູ້ຢູ່ບ້ານແກ້ງໂດນນັ້ນແຫຼະພີ່ນ້ອງ ມາເຮັດນຳເອື້ອຍນຳລຸງ. ຖາມວ່າໄດ້ເງິນດີບໍ່? ຊ່ວງ 5-6 ເດືອນຫຼັງນັ້ນໄດ້ດີພີ່ນ້ອງ. ບັດເຂົາເຈົ້າປັບລາຄາໃໝ່ ປັບປ່ຽນໃໝ່ ບໍ່ເອົາລາຄາຖືກມາຂາຍ ຍອດຂາຍມັນກໍຕົກວາບລົງມາ. ບໍ່ວ່າຊິເປັນຍອດຂາຍ ຍອດສັ່ງ ຕົກເບິດພີ່ນ້ອງ. ມັນກໍເລີຍເຮັດໃຫ້ເງິນເຮົານັ້ນມັນຕົກ ມັນບໍ່ໄດ້ຄືເກົ່າ ກໍເລີຍລາອອກເນາະ. ມາເຮັດວຽກສ່ວນໂຕ ມາເປັນຢູທູບເບີ. ຈັ່ງໃດກໍຝາກ FC ສະໜັບສະໜູນ ຊັບພອດເບິ່ງຄລິບບ່າວວົງແດ່ເດີ. ກໍວ່າຊິໄປເຮັດວຽກຢູ່ສະຫວັນຫັ້ນນະພີ່ນ້ອງ. ບໍ່ໄດ້ອັນວ່າຊິຢູ່ຊື່ໆເດ້. ວ່າແລ້ວສົງການນີ້ຊິໄປເຮັດວຽກສະຫວັນ. ເຈ້ອຳມາລາບອກໃຫ້ເຮັດຢູທູບ ກໍເລີຍເຮັດລອງເບິ່ງພີ່ນ້ອງ. ມັນກໍໂອເຄ ກໍເລີຍເຮັດຕໍ່ໄປ ກໍເລີຍບໍ່ໄດ້ໄປເຮັດວຽກຢູ່ສະຫວັນ. ວຽກນັ້ນຫຼາຍບໍ່? ຫຼາຍພີ່ນ້ອງ. ວຽກນັ້ນບໍ່ໄດ້ອຶດວຽກເຮັດ ແຕ່ວ່າເງິນເດືອນມັນກໍເລີ່ມຕົ້ນກໍ 5 ລ້ານ ກໍໂອ້ ຄ່າຢູ່ຄ່າກິນ ຄ່າຫ້ອງ ຄ່ານ້ຳມັນລົດ. ຂະໜາດເດືອນໜຶ່ງ 8 ລ້ານຍັງບໍ່ພໍໃຊ້ແໝ. ເປັນເຊວນີ້ຕ້ອງອົດທົນເດ້ພີ່ນ້ອງ. ໜຶ່ງ ອົດທົນຈາກອີ່ຫຍັງ? ຈາກຮ້ານຄ້າ. ບາງຮ້ານຄ້າເຂົາເຈົ້າກໍເວົ້າແບບກະແທກແດກດັນເຮົາເດ້. ເຮົາກໍຕ້ອງຍອມຮັບ ແລ້ວກໍຍິ້ມວ່າໂດຍ ໂດຍ ຊິໄປຖຽງເຂົາກໍບໍ່ໄດ້ ເພາະວ່າລູກຄ້າຄືພະເຈົ້າ ຊິໄປຖຽງໄປຮ້າຍເຂົາບໍ່ໄດ້ ມີແຕ່ຍອມຮັບ ແລ້ວກໍຕອບຄຳວ່າໂດຍ ໂດຍ ຈົບ. ສອງ PC ນີ້ກໍ ໂອ້ຍ PC ນີ້ກໍອັນຕະລາຍຄືກັນ. ບາງຄົນກະບໍ່ຢາກຟັງເຮົາປານໃດ. ບາງເຫດຜົນກະແມ່ນຄວາມ PC ແຕ່ວ່າມັນຜິດຂັດກັບອັນລະບຽບຂອງບໍລິສັດ. ມັນເປັນວຽກທີ່ປວດຫົວທີ່ສຸດເປັນເຊວພີ່ນ້ອງ ວ່າເຮົາຕ້ອງເບິ່ງແຍງຫຼາຍຢ່າງນະ. ແຕ່ກໍມ່ວນຄືກັນພີ່ນ້ອງ ມີທັງມ່ວນທັງເມື່ອຍຄືກັນເປັນເຊວ. ທາງບໍລິສັດກໍບໍ່ຢາກໃຫ້ອອກນະພີ່ນ້ອງ ເພິ່ນກໍຈົ່ມເສຍດາຍຢູ່ຫັ້ນ ມາເຮັດກັບຂ້ອຍແບບນີ້ແໝ ຂ້ອຍບໍ່ໂອເຄເດ້. ເປັນຫຍັງທີ່ແບບບໍ່ໂອເຄສຸດໆເລີຍ. ເລີ່ມໜຽວແລ້ວພີ່ນ້ອງ ເນື້ອກໍໄດ້. ມາເດີ ມາເດີ ກິນເຂົ້ານຳກັນກັບບ່າວວົງພີ່ນ້ອງ. ໂອເຄພີ່ນ້ອງ ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຕ້ອງຂໍຂອບຄຸນ FC ຫຼາຍໆ ທີ່ເຂົ້າມາຕິດຕາມ ເຂົ້າມາຄອມເມັນ ເຂົ້າມາກົດໄລກົດແຊ ເປັນກຳລັງໃຈໃຫ້ບ່າວວົງ. ບ່າວວົງກໍຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງຄັບຜົມ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ EP ໜ້າ. ສະບາຍດີ ບາຍບາຍ.